ບໍ່ແພງແຫຼະ. ເພາະວ່າ ຊຸມື້ມັນກໍຍາກ. ບ່າວຝົນກໍບໍ່ເຄີຍຊື້ຫັ້ນນະ. ຈັກບ່າວເຈັບເພິ່ນເຄີຍຢູ່ ເພິ່ນວ່າລາຄາສ່ຳເກົ່າ ລາວວ່າຕອນເຮັດເຮືອນນ້ອງເດີມກໍສ່ຳນັ້ນ. ພະລັງ M150. ອ້າວ ຂອບໃຈ ຂອບໃຈ. ເດີ ກຳລັງມາມື້ນີ້ບໍ່? ແມ່ນແຫຼະ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວຝົນກະມາບ້ານນ້ອງຮານເນາະ. ຕອນນີ້ຝົນກະຕົກ ພາຍຸເຂົ້າພາກໃຕ້ຂອງລາວ. ຄືວ່າຕອນນີ້ຊ່າງເພິ່ນກະກຳລັງດຳເນີນເນາະພີ່ນ້ອງ. ເອົ້າ ກ່ອນອື່ນໝົດກະກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງຊ່ອງຂອງບ່າວຝົນລາວໃຕ້. ຕອນນີ້ບ່າວຝົນກະໄດ້ມາອັບເດດບ້ານນ້ອງຮານເນາະພີ່ນ້ອງ ເພາະວ່າດົນໆ ບ່າວຝົນກະບໍ່ໄດ້ເຂົ້າມາ ເນື່ອງຈາກວ່າຊ່າງເພິ່ນກະໄດ້ຍຸຕິ ກໍຄືຄລິບບ່າວເຈັບມື້ວານນີ້ແຫຼະ. ລາຍລະອຽດກະມີແຕ່ວ່າໄປເບິ່ງຄລິບຂອງບ່າວເຈັບເນາະ ເພາະວ່າມື້ນີ້ກະຊ່າງໃໝ່ມາເຮັດບ້ານນ້ອງຮານ. ຖືວ່າຊ່າງເກົ່າເພິ່ນກະຄາວຽກ ວຽກຫຼາຍເນາະ ເພາະວ່າສອງສາມຫຼັງເພິ່ນກະ ຊ່ວງນັ້ນເພິ່ນກະເຮັດຢູ່ ແຕ່ວ່າເພິ່ນໄດ້ໂຈະເຮືອນສອງສາມຫຼັງ ແລ້ວກະມາເຮັດເຮືອນນ້ອງຮານ ວ່າເພິ່ນກະຊ່ອຍນ້ອງຮານຫັ້ນນະ. ແຕ່ວ່າລາວເຮັດຫຼັງຄາລຽບຮ້ອຍ ແລ້ວກະລາວຍຸຕິເນາະ ເຮືອນນ້ອງຮານ ແລ້ວກະທາງທີມງານເຮົາ ທາງບ່າວເຈັບ ຫາຊ່າງໃໝ່ ແຕ່ວ່າຕອນນີ້ໄດ້ແລ້ວ ຊ່າງເຮັດເຮືອນນ້ອງຮານເນາະພີ່ນ້ອງ. ເອົ້າ ເປັນຈັ່ງໃດ ຊ່າງແມ່ນໃຜແມ່ນຜູ້ໃດ ດຽວບ່າວຝົນກະຊິພາໄປຖ່າຍເນາະ ວ່າເປັນຜູ້ໃດເນາະພີ່ນ້ອງ. ໄປ ໂອ້ໂທ້ ພີ່ນ້ອງ ຝົນຕົກ ຕົກແຮງບໍ່ ກະບໍ່ແຮງເນາະ. ມື້ຄືນນີ້ກະບໍ່ໄດ້ຊາກໂທລະສັບ ໄຟເບິດ ເພາະວ່າໄຟຟ້າດັບເນາະ ທົ່ວເມືອງທ່າແຕງ. ຝົນຕົກ ນ້ອງຮານກະຢືນຖ້າເນາະ ນ້ອງຮານກະໄດ້. ສະບາຍດີນ້ອງຮານ. ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ກັບ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ. ຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນ. ປ່ຽນຊ່າງແລ້ວເນາະບັດນີ້. ໂດຍ. ໄດ້ຊ່າງທີ່ວ່າ FC ຫຼາຍໆຄົນກໍຄືຊິຮູ້ ຊິຄຸ້ນໜ້າຄຸ້ນຕາເນາະ ແຕ່ບ່າວຝົນກໍຊິບໍ່ຂໍສະເຫຼີຍວ່າແມ່ນຜູ້ໃດ ມີແຕ່ວ່າບ່າວຝົນ ແລ້ວກໍນ້ອງຮານພາບ່າວຝົນໄປເບິ່ງວ່າແມ່ນໃຜເນາະ ຊ່າງເຮັດເຮືອນນ້ອງຮານ ຊ່າງຄົນໃໝ່ ເພາະວ່າຊ່າງເກົ່າເພິ່ນກໍຄາເນາະ ກໍຄືຄລິບບ່າວເຈັບຫັ້ນແຫຼະ ໄປເບິ່ງຄລິບບ່າວເຈັບ ເພິ່ນກໍໄດ້ແຈ້ງລາຍລະອຽດ ທີ່ວ່າເປັນຫຍັງຊ່າງເກົ່າຈຶ່ງບໍ່ດຳເນີນ ເປັນຫຍັງຕ້ອງເອົາຊ່າງໃໝ່ ກໍລາຍລະອຽດມີແຕ່ວ່າຄລິບບ່າວເຈັບເນາະ. ໂດຍ. ບາງຢ່າງນີ້ບ່າວເຈັບມາຫາຢູ່ບໍ່? ມາ. ເມືອດົນແລ້ວບໍ່? ດົນແລ້ວ. ເອົາອັນນີ້ ເອົາ M100 ໄປໃຫ້ຊ່າງ ຊື້ M100 ມາຝາກເພິ່ນ. ແຈກຄົນລະກອກ ຄົນລະ ໂທດພີ່ນ້ອງ ໄປໃຫ້ຊ່າງກ່ອນ. ສະບາຍດີເດີອ້າຍເດີ. ໂອ້ ຊ່າງກົບໄມ້ເນາະ ກຳລັງມາມື້ນີ້ບໍ່? ແມ່ນລະ. ກຳລັງມາມື້ນີ້. ໂດຍ ຢາກຮູ້ຊື່ອ້າຍ ຊື່ແນວໃດນະ? ຊື່ແນງ. ແນງ. ແນງ. ໂອ້ ຊ່າງແນງເນາະ. ມາກັບ ດຽວບ່າວຝົນກໍຊິໄປຖ່າຍແຕ່ລະຄົນເນາະພີ່ນ້ອງ ວ່າແມ່ນຜູ້ໃດແດ່ ຊ່າງແນງ ແລ້ວກໍອີກສອງຄົນຢູ່ເທິງເຮືອນ. ກົບອີ່ຫຍັງນີ້? ໄມ້ອີ່ຫຍັງ? ໄມ້ລູກຕັ້ງ. ລູກຕັ້ງ. ໂອ້ ເບື້ອງນີ້ມັນບໍ່ພໍ ໄມ້ເສັ້ນ. ເບື້ອງນີ້ບໍ່? ແມ່ນລະ. ໄມ້ເສັ້ນບໍ່ພໍ? ບໍ່ພໍ. ໂດຍ ໂດຍ ໂດຍ. ກໍເລີຍໃສ່ລູກຕັ້ງ ໃສ່ລູກກົບກ່ອນ. ໂດຍ ໂດຍ. ວ່າຝົນບໍ່ມີໄມ້ແດ່ ກໍບໍ່ຢາກໄດ້ຍິນປານໃດ ຄັນວ່າບໍ່ດັງ. ໂດຍ ຂອບໃຈ ຂອບໃຈອ້າຍ. ໄປ ໄປໃຫ້ພໍ່ນ້ອງຮານນຳພຸ້ນ ໃຫ້ພໍ່ນ້ອງຮານນຳພຸ້ນ ຊື້ມາເຜື່ອຢູ່. M100 ລາວບໍ່ກິນບໍ່? ພໍ່ເຈົ້າ ພໍ່ນ້ອງຮານຫັ້ນນະ. ບໍ່ຮູ້. ເອົາຂຶ້ນທາງໃດ? ຂຶ້ນທາງນີ້ເລີຍຫວາ? ສະບາຍດີເດີ ສະບາຍດີ. ສະບາຍດີ ສະບາຍດີ. ເພີ່ມພະລັງ. M150. ອ້າວ ຂອບໃຈ ຂອບໃຈ. ເດີ ເດີ ຂອບຄຸນ. ກຳລັງມາມື້ນີ້ບໍ່? ແມ່ນແຫຼະ. ບ່າວຝົນກໍບໍ່ຮູ້ ວານນີ້ບ່າວຝົນກໍບໍ່ໄດ້ມາ ກໍເລີຍບໍ່ຮູ້ວ່າທາງມີຊ່າງໃໝ່ມາເຮັດ. ດຽວບ່າວເຈັບເພິ່ນຕິດ ລາວໂທມາວ່າມາສົ່ງໄມ້ ບັດນີ້ລາວກໍເລີຍວ່າ ອ້າຍແດງ ລາວວ່າ ມາແອມໄດ້ບໍ່ ເພິ່ນວ່າ. ກໍຊິເປັນຫຍັງ ເພາະວ່າຊ່າງເກົ່າເດ້ ຊ່າງເກົ່າລາວຄາ ລາວງານລາວກໍຄາຕິ. ດີແຫຼະອ້າຍມາ ເພາະວ່າອ້າຍກໍເຄີຍຮ່ວມງານນຳອັນນີ້ເນາະ ເຮັດເຮືອນນ້ອງເດີມນ້ອງຫຍັງ. ແມ່ນ. ໂອ້ ລົ້ມ ລົ້ມ ລົ້ມຊິ ກິນເຂົ້າກິນນ້ຳແລ້ວຫວາ? ກິນແລ້ວ. ຖືວ່າໄວເຕີບເດ້ນີ້ ປູນີ້. ແມ່ນ. ອັນໃດທີ່ວ່າຍັງບໍ່ທັນພໍຍິນ ອັນ ບໍ່ພໍໄມ້ເສັ້ນ ໄມ້ເສັ້ນອັນນີ້ບໍ່? ແມ່ນ ໄມ້ຕົງ ໄມ້ຕົງປະມານຈັກເສັ້ນ? ຄັນວ່າໄມ້ 4 ແມັດກະ 4 ເສັ້ນ. 4 ເສັ້ນ. ແມ່ນ. ຄືວ່າຍັງຫຼາຍເນາະ. ໄດ້ຫຍັງກິນເພນນີ້? ໂອ້ ນ້ອງເພິ່ນຊື້ປາທູ. ຂອງກິນທະເລ. ອາຫານດີເນາະ. ແມ່ນ. ເຮັດຢູ່ໃສກໍໄດ້ກິນນະ ປາທູນີ້ບໍ່ພາດນະ ເຮັດເຮືອນເນາະ. ອັນນີ້ແມ່ນ ໄດ້ກິນເບິດປາທູ. ອາຫານຫຼັກ. ຈະໄດ້ເຮືອນຢູ່ພຸ້ນແລ້ວລະ ເຮືອນນ້ອງກະເດີຍ. ກະເດີຍລຽບຮ້ອຍແລ້ວ. ລຽບຮ້ອຍ ຄືວ່າມາຕໍ່ຢູ່ນີ້ເລີຍເນາະ. ເຈົ້າ. ບ່າວຝົນກໍຮູ້ຈັກເພິ່ນຢູ່ ທາງອ້າຍເພິ່ນ ວ່າກໍຕິດຕາມທີມງານສາຍບຸນລາວໃຕ້ ກໍໄດ້ເຫັນອ້າຍເພິ່ນເຮັດເຮືອນສອງສາມຫຼັງນີ້ແຫຼະ. ແມ່ນ. ນ້ອງເດີມ ແລ້ວກະນ້ອງສາລີເນາະ. ນ້ອງສາລີບໍ່ໄດ້ມາຫຼິ້ນນຳບໍ່? ບໍ່. ມາຊົ່ວຄາວ. ຖືວ່າມື້ອື່ນໃຫ້ອັນ ໄປຊື້ອັນນັ້ນເລີຍບໍ່? ອີຫຍັງລະ ແນວແອມ ໄມ້ເຊລາ. ຖືວ່າຊິແອມເລີຍເນາະມື້ອື່ນ ຄັນວ່າ ມັນແລ້ວ ເຮົາຕິດຕັ້ງນີ້ກໍໄດ້ແອມເລີຍນະ ແຕ່ວ່າມື້ອື່ນເຮົາກໍປູແລ້ວແຫຼະ ແລ້ວໃສ່ວົງກົບ. ຈັກແຜ່ນໄມ້ເຊລາ ໄດ້ບອກແລ້ວວ່ານຳບ່າວເຈັບ? ທັນໄດ້ໄລ່ເດີ ໄມ້ເຊລາ. ແຕ່ອ້າຍໄລ່ແລ້ວຈຶ່ງໄປເອົາໄດ້ວ່າ ເພາະວ່ານີ້ເນາະ ເຮືອນນ້ອງກະເດີຍຖືກ 120 ເນາະ ເຮືອນນ້ອງກະເດີຍ 120 ແຕ່ເຮືອນນ້ອງ 25 ຕັບ 25 ຕັບ ພໍດີເປະເລີຍ. ຂອງນ້ອງຮານນີ້ຢາກໃຫຍ່ກວ່າ. ໄປຢູ່ພຸ້ນຮະ ໄປຢູ່ພຸ້ນນັ່ງ ຈະໄດ້ມັນ ຢາກໃຫຍ່ກວ່າ ມັນໃຫຍ່ກວ່າເນາະ ປະມານ 26 27 ນີ້ນະ 27 ຕັບ. ຖືວ່າເຮົາຊື້ເຮືອກໍບໍ່ເປັນຫຍັງ. ແມ່ນ. ກໍໄປສົ່ງຄືນໄດ້ ເພິ່ນເວົ້າຢູ່ ຄັນວ່າ ແມ່ນໆໆ ຈັ່ງຊັ້ນມັນຈະງ່າຍ ເພາະວ່າເຮືອເຮົາກໍໃຊ້ມັນບໍ່ໄດ້ເດ້. ແມ່ນ. ມັນກະເທີນ. ເຮືອຕັບໜຶ່ງກໍບໍ່ເປັນຫຍັງເນາະ ໄປສົ່ງຄືນໄດ້ຢູ່ ເພິ່ນວ່າ. 27 ຕັບພໍດີແຫຼະ. 27 ເນາະ. 27 ຕັບນີ້ໄດ້ຄັນຫ້ອງເດ້. ອໍ ຄັນຫ້ອງ ຫ້ອງໜຶ່ງ ຕົວນີ້ຫ້ອງຢູ່ນີ້ແຕ່ວ່າ ແມ່ນ. ຄັນວ່າຄືບ່າວເຈັບວ່າເອົາໄມ້ແປ້ນມາຄັນຫ້ອງກໍບໍ່ເຖິງ. ມີແຕ່ເບິ່ງຄວາມເປັນຈິງເນາະ ມັນເທົ່າໃດ ອ້າຍໄລ່ແລ້ວເປະໆ ຈັ່ງອັນນີ້. ແມ່ນ ຄັນວ່າອັນນັ້ນກະມີແຕ່ ຄັນວ່າເຮົາເອົາໄມ້ແປ້ນມາຄັນຫ້ອງກະ 22 23 ນີ້ແຫຼະ. ໂດຍ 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 ໄມ້ແອມ ແລ້ວກະໄມ້ເສັ້ນ ເສັ້ນຕົງນີ້ເນາະ ຍັງບໍ່ພໍ ສີ່ເສັ້ນວ່າ. ແຕ່ຖາມບ່າວເຈັບມື້ນັ້ນວ່າ ໃຫ້ອ້າຍເອົາໄປເລີຍບໍ່ ໄມ້ 4 ແມັດ ມັນຍັງຢູ່ອັນນັ້ນນະ ໄມ້ສີ່ໂຕ ຫ້າໂຕນີ້ແຫຼະ. ນຳອ້າຍກໍມີບໍ່? ມີ. ໄມ້ອັນນີ້ໃດ? ແມ່ນ. ອໍ ມັນບໍ່ມີຕົວຍາວ. 4 ແມັດ. ມັນມີ 4 ແມັດ 4 ແມັດພໍດີລະ ຕໍ່ໄປ ຕໍ່ແຕ່ນີ້ໄປພຸ້ນເນາະ. ແມ່ນ. 4 ແມັດ 4 ແມັດກໍດີເລີຍ ນຳອ້າຍມີ. ຕົວຕອນແລງຊິປຶກສາເຂົາ. ເຈົ້າ ເຈົ້າ ເຈົ້າ. ປຶກສາໃນກຸ່ມຜູ້ໃຫຍ່. ບ່າວຝົນກໍດົນແລ້ວບໍ່ໄດ້ມາອັບເດດທາງນ້ອງ ເພາະວ່າໄດ້ຍຸຕິແດ່ນະ ເພາະວ່າຊ່າງອັນນີ້ເພິ່ນເຮັດແລ້ວ ແລ້ວກໍບໍ່ຈັກຊິມາຖ່າຍ. ເທື່ອນີ້ຊ່າງມາແລ້ວກໍຊິໄດ້ເຂົ້າມາແລ້ວບັດນີ້. ແມ່ນ. ກະໄວ້ຈັກມື້ປູແລ້ວ? ສອງມື້ກໍແລ້ວເນາະ ມື້ອື່ນ. ມື້ອື່ນກໍແລ້ວ. ຖືວ່າໄວເຕີບ. ຕອນແລງເມືອບໍ່ ຫຼືນອນ? ເມືອ. ເມືອບໍ່? ທ່ຽວເມືອເນາະ. ມື້ເບິ່ງກ່ອນ ມື້ໃດມັນວ່າງມານອນ ເພາະວ່າທ່ຽວໄປທ່ຽວມາກັບນ້ຳມັນລົດ. ໂດຍ ໂດຍ. ຂຶ້ນລົງ ຂຶ້ນລົງ ຂຶ້ນຄ່ອຍນີ້ມັນທຳມະດາ ສອງມື້ກໍ 50 ພັນແລ້ວ. ແມ່ນ ປະມານຈັກຫຼັກແຕ່ນີ້ຫາບ້ານ? ຫົກຫຼັກ ເຈັດຫຼັກ. ບ່ອນຄ່ອຍກໍ ໂອ້ຍ ເກຍວ່າງເລີຍເນາະ. ເຈັດແປດຫຼັກນີ້. ຂຶ້ນຄ່ອຍຕິ ມັນຊິເບິດນ້ຳມັນ. ບ້ານດຽວກັນເບິດບໍ່? ບໍ່ ເພິ່ນຢູ່ໂຮເຊ. ຢູ່ໂຮເຊບໍ່ນີ້? ຢູ່ກຳກອກ. ກຳກອກ ກຳກອກໃໝ່ນີ້ບໍ່? ກຳກອກເກົ່າ. ຢູ່ໃນພຸ້ນເນາະ. ແມ່ນ. ແຖວລິດ ບ້ານລິດບໍ່ ແຖວພຸ້ນ? ແມ່ນ. ກຳກອກເຮົາອອກມາແຕ່ນີ້ ວິດອາລິງກໍແມ່ນໂລດ ກຳກອກ. ບ້ານນັ້ນແຫຼະ ບ້ານອ້າຍ. ໂດຍ ໂດຍ ເຮືອນເສັ້ນທາງເລີຍບໍ່? ໂດຍ. ບ່າວຝົນບໍ່ເຄີຍໄປເຮືອນອ້າຍ. ບໍ່ເຈັບໄປແລ້ວ. ມາສົ່ງໄມ້ແລ້ວກໍລົງມືເລີຍເນາະນີ້. ແມ່ນ. ຖືວ່າໂອເຄແລ້ວ ໄວເຕີບ. ໂດຍ. ບໍ່ເກີນທິດກໍແລ້ວບໍ່ຈັກ. ກວ່າປະມານວ່າສາມທິດ. ສາມທິດບໍ່? 27 ວັນ ທີ່ກໍຊິບໍ່ຮອດ ທີ່ກໍຮອດ ເບິ່ງຕາມສະຖານະການ. ໂດຍ ໂດຍ ຄັນວ່າຝົນຕົກໜັກກໍມາບໍ່ໄດ້ອີກເນາະ ເພາະວ່າເຮົາຂີ່ລົດຈັກ. ຄືມື້ນີ້ກໍຄິດວ່າອ້າຍຊິບໍ່ມາແລ້ວ ຝົນຕົກພາຍຸເຂົ້າ. ຝົນຕົກກໍມາ ເພາະວ່າເຮົາເຮັດມັນ ຫຼັງຄາມັນແລ້ວແລ້ວເດ້ ເຮົາເຮັດຢູ່ໃນ. ໂດຍ ເປັນຫຍັງ? ເອົາ ໃຫ້ອ້າຍດຳເນີນເຮັດ. ໂດຍ ໂດຍ ໂດຍ. ລົບກວນອ້າຍ. ຂອບໃຈ ຂອບໃຈອ້າຍ. ວ່າໄວເຕີບເນາະພີ່ນ້ອງ ຢູ່ໄດ້ເລີຍ ມານັ່ງຫຼິ້ນໄດ້ເລີຍ ນ້ອງຫານຢູ່ນີ້. ພໍໄດ້ນັ່ງອັນນະ ໂຊເລກັນດິນຢູ່ນີ້. ໂທ້ ໂອ້ ທາງໜ້ານີ້ສອງປະຕູເນາະ ຂອງອຽມນີ້. ທາງໜ້າທາງຫຼັງສອງໝົດແຫຼະ. ຫຼັງສອງ ໜ້າສອງເນາະ ຢູ່ນີ້ ຢູ່ນີ້. ທາງແຄມນີ້ຊິບໍ່ມີ ຄືເຮືອນນ້ອງສາລີ. ໂດຍ ຕາມເບິ່ງຫັ້ນນະ. ມີແຕ່ຢູ່ນີ້ກັບນີ້ເນາະ ລັອກນີ້. ແມ່ນ. ທາງລຸ່ມນີ້ກໍເຝົ້າຢູ່ ຍາມໃດຊິໄດ້ຢູ່. ໝົດເທົ່າໃດວະຄົນ? ແນວໃດ? ປະຕູ. ປະຕູນີ້ບໍ່? ໄປນຳເຂົາ. ວົງກົບປະຕູເບິດພໍດີເທົ່າໃດລະ? 5 ລ້ານ 9 ແສນ 5 ລ້ານ 9 ແສນ ສ່ຳນັ້ນ. ແພງບໍ່ ຫຼືວ່າຖືກອ້າຍ? ວ່າ ຫຼືວ່າມາດຕະຖານບໍ່? ວ່າມັນແພງກໍບໍ່ແພງແຫຼະ. ເພາະວ່າ ຊຸມື້ມັນກໍຍາກ. ບ່າວຝົນກໍບໍ່ເຄີຍຊື້ຫັ້ນນະ ຈັກບ່າວເຈັບເພິ່ນເຄີຍຢູ່ ເພິ່ນວ່າລາຄາສ່ຳເກົ່າ ລະວ່າຕອນເຮັດເຮືອນນ້ອງເດີມກໍສ່ຳນັ້ນ. ແມ່ນ. ຕອກແໜ້ນບໍ່ ຈັກໜ້ອຍນັ່ງຫັກກໍດີ. ແມ່ນແລ້ວ. ຕອກແລ້ວ. ນັ່ງໂລດ. ບໍ່ພັນໄດ້ຊິມາເຮັດເຮືອນນ້ອງຫານ ເພາະມາສົ່ງໄມ້ແລ້ວກໍເມືອ. ໂທຫາບ່າວເຈັບ ໂອ້. ສອງຜົວເມຍເພິ່ນຖ້າລຸ້ນ ຍາມໃດຊິແລ້ວ ຍາມໃດຊິໄດ້ຂຶ້ນມາຢູ່. ອີກບໍ່ດົນ ບໍ່ເກີນເດືອນເນາະອ້າຍເນາະ. ແມ່ນ ຕຽມຫາເງິນຊື້ລູກໝູລົງ. ຊື້ລູກໝູ ເທື່ອກໍຊື້ງົວບໍ່ຈັກ. ໂລດແລ້ວ. ໄຫວບໍ່ງົວ? ບໍ່ໄຫວ ບໍ່ໄຫວ. ບໍ່ມີ ຮອດລູກໝູບໍ່ໄຫວ. ຮອດລູກໝູບໍ່ໄຫວ. ບໍ່ມີເງິນນະ ທາງອ້າຍເພິ່ນກໍເຂົ້າໃຈຢູ່ ເຄີຍເຫັນຊີວິດອ້າຍເພິ່ນ ຊ່ວງໜຶ່ງກໍປະສົບອຸບັດຕິເຫດເນາະ ຈື່ຢູ່ ໄປໂຮງໝໍອີກ. ໃກ້ແລ້ວພີ່ນ້ອງ ໄປ ນ້ອງຫານລົງໄປ ລາວຢາກເຮັດວຽກຢູ່ນະ ຊິໄດ້ຂຶ້ນຫ້ວຍດຳຄືກັນ ໄປຫາບ່າວເຈັບຈັ່ງຊັ້ນນະ ຫາກຝົນຕົກນີ້. ເລີຍເນາະ. ແມ່ນ. ທາງຊ່າງແດງເພິ່ນກໍມີສາມຄົນເນາະພີ່ນ້ອງ ທີມງານເພິ່ນ ຜູ້ໜຶ່ງກົບໄມ້ ຜູ້ໜຶ່ງຕອກ ແລະທາງແດງເພິ່ນກໍແທກ. ຖືວ່າທາງອ້າຍເພິ່ນກໍຕັ້ງໃຈເນາະ ເຮັດໄວ. ບ້າ ບ່າວຝົນມາມື້ນີ້ ບໍ່ຄິດວ່າມັນຊິຊ່ຳນີ້ນະ ບ່າວຝົນຄິດວ່າ ເພາະວ່າຝົນກໍຕົກແຕ່ເຊົ້າ. ໄປຢູ່ພຸ້ນ. ນີ້ມາຢູ່ເບື້ອງ ບ່າວຝົນກໍບໍ່ມີແນວຊິເວົ້າເນາະ ມັນແບບມີແຕ່ມາອັບເດດ. ຄືອັນນີ້ທາງຊ່າງເພິ່ນກໍກຳລັງດຳເນີນເຮັດເຮືອນ. ບ່າວຝົນກໍຊິໄດ້ເຂົ້າມາເນາະບັດນີ້ ຊິມາອັບເດດແຕ່ລະມື້. ຄືວ່າທາງຊ່າງເພິ່ນກໍດຸໝັ່ນບໍ່ພັກເນາະ ຕາມບ່າວຝົນເບິ່ງນີ້. ຜູ້ນີ້ກໍກົບໄມ້ ຜູ້ໜຶ່ງກໍແທກ ຜູ້ໜຶ່ງກໍຕອກເນາະພີ່ນ້ອງ. ຖືວ່າໄວເຕີບແລ້ວ ຕາມບ່າວຝົນຄິດ. ນ້ອງຫານມື້ນີ້ຖືວ່າຂຶ້ນໄປຢຽບໄດ້ແລ້ວ ຂຶ້ນໄປນອນໄດ້ອີກ ເພາະວ່າລາວປູແລ້ວເລີຍເດ້. ລາວປູເຄິ່ງໜຶ່ງ ອີກເຄິ່ງໜຶ່ງນັ້ນໃດ ບາງຢ່າງລາວບໍ່ປູ ມັນເສັ້ນບໍ່ຄົບ ໄມ້ເສັ້ນບໍ່ຄົບ. ໂດຍ ໄມ້ເສັ້ນເນາະພີ່ນ້ອງ ສີ່ເສັ້ນ ສີ່ເສັ້ນເນາະ ໂດຍ ບໍ່ຄົບ. ແຕ່ວ່າທາງຊ່າງເພິ່ນກໍມີ ທາງຊ່າງແດງເພິ່ນວ່າເພິ່ນມີແລ້ວເສັ້ນ ແຕ່ວ່າມີແຕ່ວ່າໃຫ້ ດຽວຊິຕິດຕໍ່ຫາບ່າວເຈັບປະສານ. ໂດຍ ຝົນຕົກເນາະນ້ອງຫານເນາະ. ໂດຍ ຝົນຕົກແຕ່ເຊົ້າ ໄຟດັບອີກ ໄຟດັບເບິດຄືນເນາະ. ໂດຍ ພໍດີຊ່າງແດງລາວມາແຕ່ເຊົ້າ ລາວເມືອຖ້າເດ້ ເພາະວ່າບໍ່ມີໄຟ. ໂອ້ ຕອນເຊົ້າບໍ່ທັນມີບໍ່? ໂດຍ ລາວມາຖ້າຢູ່ນີ້. ໂດຍ ໂອ້. ດຽວບ່າວຝົນກໍຊິໄປວຽກຕໍ່ອີກ ໄປ ນີ້ແຫຼະ ຢູ່ແຖວນີ້ແຫຼະ ໄປຢູ່ມຸມພຸ້ນອີກ. ໄປພຸ້ນ ເມືອເລີຍ ທາງພຸ້ນອອກເມືອ. ສະບາຍດີເດີ ຄືບໍ່ເຂົ້າໄປຫຼົບຝົນ ຢູ່ນີ້ມັນປຽກເດ້. ມັນບໍ່ປຽກ ມີຖາກບໍ່ຈັກ ຈະໄດ້ເຫັນຊ່າງໃໝ່. ດີອົກດີໃຈນະ. ລາວກໍຕັ້ງໃຈເນາະ ໂດຍ ໄວ ເພາະວ່າລາວມາສາມຄົນ. ໃໝ່ໆ ຕອນເຊົ້າໄຟດັບ. ໂອ້ ໄຟດັບເນາະ ແຕ່ວານນີ້ເນາະໄຟດັບ. ໂດຍ ຖືວ່າເຄິ່ງໜຶ່ງແລ້ວເດ້ຫັ້ນ ປູເຄິ່ງໜຶ່ງ ແລ້ວກະໂຄງອັນນີ້ເຄິ່ງໜຶ່ງ ມີແຕ່ຊິກຽມແອ້ມແລ້ວມື້ອື່ນ ມື້ອື່ນມື້ຮືນີ້ແຫຼະ. ເປັນຮູບເປັນຊົງແລ້ວພີ່ນ້ອງ. ບ່າວຝົນກໍຊິອອກເມືອກ່ອນ. ໂດຍ ຊິໄປພຸ້ນ ໄປບ້ານບ່າວເຈັບ. ໄປນ້ອງຫານ ເມືອກ່ອນເດີຊ່າງເດີ. ໂດຍ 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 ອື່ນອີກຊິເຂົ້າມາ. ຟ້າວໄປບ້ານບ່າວເຈັບກ່ອນ ຊິໄປປອບໃຈເພິ່ນ. ເອົາໂລດ ບໍ່ຕ້ອງປະນີປະນອມເດີ ເອົາເຕັມທີ່ເລີຍ. ໂດຍ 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 ກັບກ່ອນເດີຊ່າງ. ໂດຍ ໂດຍ ເມືອກ່ອນ ມື້ອື່ນມາຢ້ຽມມາຢາມອີກ. ໄປນ້ອງຫານ ໃຫ້ນ້ອງຫານຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະກະແມ່ໆເພິ່ນທີ່ວ່າໄດ້ຊັບພອດ ແລະກະໄດ້ຊ່ວຍເຫຼືອ ແລະກະໄດ້ເຮັດເຮືອນໃຫ້ນ້ອງຫານເນາະ. ເອົາ ນ້ອງຫານ ຂອບອົກຂອບໃຈ. ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ ແລະກະແມ່ໆທີ່ຊ່ວຍເຫຼືອຊັບພອດນ້ອງມາຕະຫຼອດ ແລະກະຂອບໃຈຜູ້ ບໍ່ແມ່ນ ຂອບໃຈ FC ທຸກທ່ານທີ່ເຂົ້າມາເບິ່ງມາຊົມມາຕິດຕາມເປັນກຳລັງໃຈໃຫ້ບ່າວພົນ ແລ້ວກະຝາກຂອບອົກຂອບໃຈຫຼາຍໆເດີ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ຕິດສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ. ໄປຮອດ ຈົດເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍເດີ ພ້ອມຄອບພ້ອມຄົວ ສາທຸ. ສາ ອ້າວ ໂອເຄເນາະ ພີ່ນ້ອງ ບ່າວພົນກໍໄດ້ມາອັບເດດບ້ານໜອງຫານເນາະ ຫຼັງຈາກທີ່ວ່າທາງຊ່າງຄູນເພິ່ນໄດ້ຍຸຕິການເຮັດເຮືອນໜອງຫານ ເພິ່ນກໍມີເຫດຜົນຂອງເພິ່ນເນາະ ຄືວ່າເພິ່ນກໍໄດ້ເຮັດເຮືອນຫຼັງເກົ່າຫັ້ນແຫຼະ ຫຼັງກ່ອນໆ ທີ່ວ່າຈະມາເຮັດບ້ານຂອງໜອງຫານ ແຕ່ວ່າຊ່ວງນັ້ນທາງບ່າວເຈັບ ທາງບ່າວພົນກໍໄດ້ໄປຂໍເພິ່ນໃຫ້ມາເຮັດເຮືອນໜອງຫານກ່ອນຈັກທິດໜຶ່ງ ແຕ່ວ່າຕອນນີ້ລາວກໍເຮັດໜ້າທີ່ຂອງລາວລຽບຮ້ອຍເນາະພີ່ນ້ອງ ຄືວ່າມຸງຫຼັງຄາລຽບຮ້ອຍ ແລ້ວກໍເພິ່ນກໍດຳເນີນວຽກເກົ່າຂອງເພິ່ນອີກເນາະ. ມື້ນີ້ບ່າວພົນກໍໄດ້ມາອັບເດດ ແລ້ວກໍມາອັບເດດເຮືອນໜອງຫານ ແລ້ວກໍໄດ້ເຈີໄດ້ພໍ້ຊ່າງໃໝ່ ທີ່ວ່າທາງບ່າວເຈັບເພິ່ນກໍໄດ້ຫາຊ່າງໃໝ່ມາເຮັດເຮືອນໜອງຫານເປັນທີ່ຮຽບຮ້ອຍແລ້ວຕອນນີ້ ແລ້ວກໍຍັງມີສິ່ງທີ່ຂາດເຫຼືອ ຫຼືວ່າສິ່ງທີ່ຍັງບໍ່ພໍເນາະພີ່ນ້ອງ ນັ້ນກໍຄືໄມ້ເສັ້ນຕົງສີ່ເສັ້ນ ເພາະວ່າເພິ່ນຊິປູພື້ນເຮືອນໜອງຫານ ແຕ່ວ່າໄມ້ບໍ່ພໍເຄິ່ງໜຶ່ງ ເພິ່ນກໍຈະປະໄວ້ ແລ້ວກໍສ່ວນທີ່ເຫຼືອເຄິ່ງໜຶ່ງ ເພິ່ນກໍປູລຽບຮ້ອຍ ແລ້ວກໍຄືພີ່ນ້ອງເຫັນນີ້ ທີ່ບ່າວພົນຂຶ້ນໄປຖ່າຍ ແລ້ວກໍມື້ອື່ນ ບາງເທື່ອທາງທີມງານເຮົາ ບ່າວເຈັບ ແລ້ວກໍບ່າວພົນກໍຊິໄດ້ອອກໄປຊື້ໄມ້ເຊີລາ ເພື່ອເອົາມາແອບເຮືອນໜອງຫານເນາະພີ່ນ້ອງ. ໜອງຫານບໍ່ດົນບໍ່ນານເນາະ ກໍໄດ້ຢູ່ເຮືອນຫຼັງໃໝ່ ບ່າວພົນກໍຄັ້ງແລກເນາະ ທີ່ວ່າໄດ້ມາເປັນສະພານບຸນ ແລ້ວກໍໄດ້ມາຮ່ວມງານ ແລ້ວກໍໄດ້ມາສ້າງເຮືອນເປັນຫຼັງທຳອິດຂອງບ່າວພົນເນາະພີ່ນ້ອງ. ຄືວ່າໃກ້ແລ້ວ ທາງຊ່າງເພິ່ນກໍພະຍາຍາມເຮັດໃຫ້ມັນດີ ເຮັດມັນໄວ ສ່ຳທີ່ວ່າຊິເຮັດໄດ້ນະພີ່ນ້ອງ. ເອົ້າ ບ່າວພົນກໍບໍ່ມີຫຍັງຫຼາຍນະພີ່ນ້ອງ ແລ້ວຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລ້ວກໍທາງຜູ້ໃຫຍ່ໃຈດີເນາະ ທີ່ວ່າຊັບພອດໜອງຫານ ແລ້ວກໍໄດ້ເຮັດເຮືອນເຮັດບ້ານຫຼັງໃໝ່ຫຼັງງາມໃຫ້ໜອງຫານເນາະພີ່ນ້ອງ. ບ່າວພົນກໍຂໍອວຍພອນໃຫ້ທາງແມ່ໆເບິດທຸກຄົນ ແລະ FC ເບິດທຸກຄົນເນາະ ຈົ່ງມີສຸຂະພາບທີ່ແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ອາຍຸໝັ້ນຂວັນຍືນເດີ. ສາທຸ. ໂອເຄເນາະພີ່ນ້ອງ ບ່າວພົນກໍໄດ້ອັບເດດບ້ານເປັນທີ່ຮຽບຮ້ອຍ ແລ້ວກໍທາງຊ່າງໃໝ່ເພິ່ນກໍເປັນຊ່າງແດງເນາະພີ່ນ້ອງ ໄດ້ມາເຮັດເຮືອນຜູ້ໃດ ໜອງຫານ ຊ່າງຄູນ ຫຼືວ່າຊ່າງເກົ່າ ທາງຊ່າງເກົ່າເພິ່ນກໍມີເຫດຜົນຂອງເພິ່ນ ເປັນຫຍັງຄືວ່າບໍ່ໄດ້ມາເຮັດ ຫຼືບໍ່ໄດ້ດຳເນີນເຮັດຕໍ່ເຮືອນໜອງຫານ ທາງຊ່າງເພິ່ນກໍມີເຫດຜົນທີ່ວ່າເພິ່ນກໍມີວຽກເຮັດເຮືອນຄືກັນ ມີແຕ່ວ່າໄປເບິ່ງຄລິບຂອງບ່າວເຈັບເນາະ ເຫດຜົນແນວໃດ ທາງພໍ່ຂອງໜອງຫານກໍໄດ້ຊີ້ແຈງ ບ່າວພົນກໍໄດ້ຊີ້ແຈງໃນຕົ້ນຄລິບແລ້ວພີ່ນ້ອງ. ເອົ້າ ບ່າວພົນກໍບໍ່ເວົ້າຫຼາຍນະພີ່ນ້ອງ ບ່າວພົນກໍຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບໜ້າ ສຳລັບຄລິບນີ້ບ່າວພົນຂໍກ່າວຄຳວ່າ ສະບາຍດີ.